ດຽວພາຍ່າງເລາະຕໍ່ທຸກຄົນ ມານັ່ງຢູ່ນີ້ນະ. ໂອ້ ຕາເວັນຕົກແລ້ວ ຄລິບທີສອງເນາະບັດນີ້. ໂອ້ ເຮົານັ່ງຢູ່ນີ້ມື້ກີ້ນີ້ຈົນມືດເລີຍບັດນີ້ ນັ່ງເຊົາດົນເຕີບເນາະ ຕາເວັນຈົນຕົກດິນ. ຕອນນີ້ກໍປະມານຈັກໂມງ ດຽວເບິ່ງກ່ອນ 7 ໂມງປາຍ 8 ນາທີເນາະ. ດຽວພາເລາະທຸກຄົນ ເຮົາຊິລົງໄປລຸ່ມນີ້ ແລ້ວກໍກ້ຽວຂຶ້ນມານີ້ ແລ້ວມານີ້ ຈັ່ງກ້ຽວໄປນີ້ ແລ້ວຍ່າງໄປເຂດຕະຫຼາດສີຫອມພຸ້ນ. ບໍ່ໄດ້ມາຍ່າງເລາະດົນເຕີບແລ້ວເນາະ ດຽວຊິພາທຸກທ່ານຍ່າງເລາະເບິ່ງ. ດົນເຕີບແລ້ວກໍເຮົາບໍ່ໄດ້ມາຍ່າງເລາະແບບນີ້ ມາຕັ້ງແຕ່ມື້ອັນນັ້ນ ເຮົາໄປລົບລ້າງໂທລະສັບພຸ້ນ. ເກືອບບໍ່ໄດ້ຊ່ອງຄືນມາ ໄດ້ຊ່ອງຄືນຊ່ອງໜຶ່ງ ດີແຕ່ໄດ້ຊ່ອງຫຼັກນີ້ຄືນ ຊ່ອງລິດຊາແນວນີ້ ຊ່ອງອັນນ່າ ລິດພາເລາະ ອັນໂຕຊ່ອງຊື້ເຂົາເຈົ້າມາຫັ້ນບໍ່ໄດ້ຄືນເລີຍໂຕນັ້ນ ຈີເມວມັນກູ້ບໍ່ໄດ້. ໂອ້ ທຳມະດາເຮົາລ້າງ ຖ້າເຮົາຈື່ອັນນັ້ນໄດ້ຢູ່ ລືມ ເຮົາບໍ່ຈື່ລະຫັດມັນລະບໍ່ ນີ້ໃຫ້ເຂົາເຈົ້າເຮັດຢູ່ ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້. ເຮົາໃຊ້ກູ້ເອງນີ້ໝົດຫົນທາງລະ ບໍ່ໄດ້ລະ. ດຽວລົງໄປແຖວລຸ່ມນີ້ ລົງໄປລຸ່ມແລ້ວກໍເລາະໄປຫັ້ນ ແລ້ວກໍຂຶ້ນພຸ້ນ ແລ້ວກໍກ້ຽວມາທາງນີ້ ແລ້ວກໍລົງໄປທາງນີ້. ທາງລຸ່ມນີ້ກໍຈະມີເຄື່ອງຫຼິ້ນເດັກນ້ອຍ ຍິງປຸງເປົ້າ ສັດປຸງເປົ້າ. ໂອ້ ອັນນີ້ເພິ່ນເຮັດໃສ່ໃໝ່ອັນນີ້. ແຕ່ກ່ອນບໍ່ໄດ້ມີຕົວນີ້ ມີແຕ່ພຸ້ນ ແຕ່ພຸ້ນ. ຕົວນີ້ເຮັດໃໝ່ເປັນເຫຼັກເລີຍຕົວນີ້ ຕົວເກົ່າສາມສີ່ບ່ອນນະເປັນໄມ້. ດຽວລົງນີ້ແລ້ວກໍຍ່າງເລາະໄປນີ້ ກ້ຽວໄປພຸ້ນ ອອກພຸ້ນ. ໂອ້ ເຂົາເຈົ້າຂາຍອາຫານການກິນຢູ່ນີ້ຫຼາຍ. ປີ້ງອອກປີ້ງເອັນ ພໍ່ແມ່ຜູ້ປົກຄອງກໍພາລູກພາຫຼານມາຫຼິ້ນເຄື່ອງນີ້ ຜູ້ໃຫຍ່ກໍນັ່ງກິນຖ້າເນາະ. ມີຫຼາຍແນວຢູ່ກໍຢູ່ນີ້ ອາຫານການກິນ ໄຂ່ຫຼອກໄຂ່ລູກ ຍ່າງທ່ຽວອອກໄປທາງເບື້ອງນັ້ນ. ໂອ້ ແຕ່ຜູ້ສາວກໍມາຫຼາຍ ປີ້ງຈີນມີໝົດ ຫຼາຍແນວ. ຄ້າຍຄືງານວັດງານບຸນບ້ານເນາະ ອາຫານການກິນນີ້ເຍອະແຍະເລີຍ ຫຼາຍ. ເລາະກັນເດີ. ຄົນຫຼາຍເນາະ ເຕັມເລີຍ ບໍ່ອຶດເລີຍແນວຢູ່ແນວກິນ ຊື້ແລ້ວກໍນັ່ງກິນຢູ່ນີ້. ມີລົດຊິ່ງເຂົາເຈົ້າຂີ່ ອັນນີ້ລົດໄຟຟ້າ. ອັນນີ້ເປັນລົດຊິ່ງເຂົາເຈົ້າຂີ່. ໂອ້ ຄົນຫຼາຍ. ຄົນບໍ່ຫຼາຍປານໃດຢູ່ໃນຂອບເຂດໂຊນນີ້ເນາະ. ຖ້າເປັນໂຊນທາງເບື້ອງອັນນ່າ ຕະຫຼາດສີຫອມພຸ້ນ ຄົນຈະຫຼາຍ. ເສຍບິງໂກ້ກໍມີເນາະ ນີ້ເຂົາເຈົ້າເຮັດໃຫ້ນັ່ງເສຍບິງໂກ້ນີ້ ສົດໃສປິງກອງ. ນີ້ມີຊິງຊ້າແບບນີ້ໃຫ້ຂີ່ນຳ. ໂອ້ ເຂົາເຈົ້າຕັດຫຍ້າຢູ່. ອໍ ຫຼາຍອາຫານການກິນຢູ່ນີ້ ຍຳຈີນເນາະ. ໂອ້ ມີຫຼາຍ ເຕີບຕຳ ຫຼາຍແນວ ເບຍເບີມີໝົດ. ເຄື່ອງຫຼິ້ນເດັກນ້ອຍກໍຫຼາຍ. ຍ່າງໄປໂຊນທາງເບື້ອງນັ້ນພຸ້ນ. ຂາຍເບຍນີ້ ຂາຍເບຍ ຂາຍນ້ຳເຕັມນີ້ເບິດ. ປາໝໍ ປາໝຶກ. ນີ້ສັດກຸ້ງເປົ້າ 130,000 ບາດ ສັດຕົວນີ້ນະ. ອັນນີ້ນີ້ໄວລຸ້ນມັກເລີຍນີ້ ເດັກນ້ອຍເຈົ້າມັກຂີ່ ຜູ້ໃຫຍ່ກໍຂີ່ໄດ້ ບໍ່ແມ່ນມີແຕ່ເດັກນ້ອຍຂີ່ເດ້ ຜູ້ໃຫຍ່ ຜູ້ສາວໃຫຍ່ ຜູ້ສາວໃຫຍ່ກໍຂີ່. ເຈົ້າຂີ່ ເປັນລົດແບບນີ້ຂີ່ ຂີ່ສອງຄົນໄດ້. ອອກມາເລີຍ ອອກມາເລີຍ. ມີກະແສໄຟທາງເທິງບໍ່ ພາມັນແລ່ນ. ຊື້ປີສູນ ຄົນໜຶ່ງ 30,000 ກີບ. ອໍ ຂຶ້ນທາງນີ້ເນາະ. ອໍ ໂອ້ ເມື່ອກີ້ເຮົາເລາະມາແຕ່ພຸ້ນ ຈົນມາຂຶ້ນພີ້ ບ່ອນຫຼິ້ນບ່ອນທ່ຽວຫຼາຍ ຄົນນະຄອນຫຼວງວຽງຈັນເຮົາ. ທາງນີ້ກໍມີໂຊນອາຫານນະ ດຽວມື້ໜ້າຊິເລາະໄປທາງເບື້ອງນັ້ນ ລົງລຸ່ມມັນອາຫານການກິນຫຼາຍຢູ່ຫັ້ນ. ວັນນີ້ເຮົາຊິໄປທາງນີ້ກ່ອນ ແລ້ວກໍກ່ຽວໄປຕະຫຼາດນີ້ ແລ້ວກໍເລາະລົງພີ້ ກໍໄປເຂດຕະຫຼາດສີຫອມພຸ້ນ. ບັນຍາກາດໃນຍາມແລງໆ ລິມໂຂງແຄມຂອງວຽງຈັນບ້ານເຮົາ. ໂອ້ ບ່ອນນີ້ເຂົາເຈົ້າເຮັດອັນນີ້ໃສ່ນີ້ ມີອັນນ່າ ແມ່ນຫຍັງວະ ຕົ້ມກະສຸມໄກ່ ກະສຸມໄກ່ ແລ້ວເຂົາເຈົ້າອັນນ່າ ເອົາດອກໄຟໃສ່ເນາະ. ນີ້ຄົນບັງກະລາເທດ ເຂົາເຈົ້າມາເຮັດວຽກຢູ່ບ້ານເຮົາຫຼາຍຄົນນັ້ນ ປະເທດບັງກະລາເທດ. ບ້ານເຮົານີ້ ຕຶກອາຄານສູງນີ້ຂຶ້ນມາເລື້ອຍໆເລີຍທຸກຄົນນະ ໂດຍການເຂົ້າມາລົງທຶນຂອງນັກລົງທຶນຈາກຕ່າງປະເທດ ເປັນສິ່ງທີ່ດີ ຄືເຮົາເວົ້າແລ້ວກໍເວົ້າອີກ ຖ້ານັກລົງທຶນບໍ່ເຂົ້າມານີ້ກໍພັດທະນາຊ້າເນາະ. ຖ້າຈະໃຫ້ຄົນພື້ນເມືອງຂຶ້ນ ຄົນທ້ອງຖິ່ນເຮົາພັດທະນານະ ເພາະວ່າມັນຕ້ອງໃຊ້ການລົງທຶນຫຼາຍ. ມີຕຶກອາຄານສູງຫຼາຍຂຶ້ນ ມັນກໍເປັນການດຶງດູດນັກທ່ອງທ່ຽວເຂົ້າມາອີກເດ້. ຄົນຫຼາຍ ວັນນັ້ນຫຼາຍແທ້ ວັນເສົາວັນອາທິດ ສຸກເສົາອາທິດນີ້ຫຼາຍກວ່າໝູ່. ມີໂຊນເຂົາເຈົ້າຂາຍເຄື່ອງອັນນີ້ ເບື້ອງຊ້າຍເບື້ອງຂວາກໍໄດ້. ເຮົາຊິໄປທາງນີ້ຫວາ ໄປນີ້ແລ້ວກໍກ້ຽວຫັ້ນ ແລ້ວກໍລົງທາງນີ້ເນາະ. ເລາະໄປທາງນີ້ໜ້ອຍໜຶ່ງ ແວ່ເບິ່ງໂຊນເຂົາເຈົ້າຂາຍແນວເສື້ອຜ້າໜ້ອຍໜຶ່ງ. ເສື້ອຜ້ານີ້ກໍມີຂອງຄົນລາວ ຄົນຫວຽດເປັນສ່ວນຫຼາຍ. ຄົນຈີນນີ້ບໍ່ຫຼາຍປານໃດ ສ່ວນຫຼາຍຈະເປັນຄົນລາວກັບຄົນຫວຽດ ພໍ່ຄ້າແມ່ຄ້າທີ່ເຂົາເຈົ້າຂາຍເຄື່ອງຢູ່ນີ້. ເຮົາຊິເລາະໄປທາງເບື້ອງໂຊນອັນນ່າ ບ່ອນເຂົາເຈົ້າຂາຍຂອງກິນສຸກພຸ້ນແຫຼະ ໃຫ້ທຸກຄົນໄດ້ເບິ່ງບ່ອນທີ່ເຂົາຂາຍເຄື່ອງເດ້ ບ່ອນຫຼິ້ນເດ້ ບ່ອນຊື້ຂອງຢູ່ຂອງກິນເດ້. ໂຊນນີ້ຈະເປັນໂຊນເຂົາເຈົ້າຂາຍເສື້ອຜ້າ ໂຊນຂອງກິນຈະເປັນບ່ອນເມື່ອກີ້ເຮົາເລາະພຸ້ນ. ເສື້ອຜອກເສື້ອຜ້າ ຜູ້ຍິງຜູ້ ຜູ້ຊາຍ ມີໝົດ ເກີບ ກະໂປງກະເປົາເນາະ ຄົບຊຸດ ຫຼາຍ ເສື້ອຜ້າຜູ້ຍິງຜູ້ຊາຍ ມີໝົດຄົບຊຸດ ເຄື່ອງແບບເອກະລັກແບບລາວໆເຮົາ ເປັນທີ່ລະລຶກແບບມາທ່ຽວມາຫຍັງແບບນີ້ກໍມີ ຜູ້ຊ່ວຍຜູ້ສາວເຂົາເຈົ້າມາ ເຄື່ອງສຳອອກສຳອາງ ມີໝົດເລີຍ. ຢ່າເບື່ອ ແຕ່ວ່າວຽກນີ້ກໍມາວຽກ ຄັນຊິບໍ່ວຽກຫຼາຍ ວຽກວຽກສຸດເລີຍ. ຄົນນີ້ກໍມີທັງນັກທ່ອງທ່ຽວ ທັງພາຍໃນ ທັງຕ່າງປະເທດ. ເຮົາຊິໄປທາງນັ້ນບໍ່ໄປລະ ກ້ຽວກັບທາງນີ້ ໄປທາງນີ້ລະ ແລ້ວກໍກ້ຽວເຂົ້າໄປສີຫອມ. ເບື້ອງຊ້າຍມືເຮົາກໍຄືຖະໜົນເຈົ້າຟ້າງຸ່ມ. ຕອນນີ້ລ່ອງຂຶ້ນຢ່າງດຽວແລ້ວຍາມນີ້ ແຕ່ກ່ອນແລ້ວລ່ອງລົງ ດຽວນີ້ລ່ອງຂຶ້ນຢ່າງດຽວ. ເພິ່ນປ່ຽນທິດທາງການສັນຈອນຂອງລົດ. ໄປເບິ່ງວ່າເຮົາບໍ່ໄດ້ໄປດົນແລ້ວ ຄົນຊິຫຼາຍບໍ່ເນາະ ໄປພຸ້ນເນາະ. ພາທຸກທ່ານເລາະເບິ່ງບັນຍາກາດສົດໆ ທຸກຄົນ. ບາງຄົນກໍມາເລື້ອຍໆຢູ່ດອກ ບາງຄົນກໍດົນໆຈຶ່ງໄດ້ມາ ບາງຄົນບາງທ່ານເພິ່ນກໍຢູ່ຕ່າງປະເທດເນາະ ບາງຄົນກໍໄປຮຽນໄປສຶກສາ ບາງຄົນກໍໄປເຮັດລາເຮັດການ ບາງຄົນກໍອົບພະຍົບໄປແຕ່ສະໄໝປ່ຽນຖ່າຍການປົກຄອງພຸ້ນ ຕັ້ງແຕ່ສະໄໝນັ້ນພຸ້ນແຫຼະ 40-50 ປີຫຼັງພຸ້ນ ບາງຄົນບາງທ່ານກໍໄດ້ ບາງຄົນກໍໄປຢູ່ພຸ້ນດົນຈົນໄດ້ສັນຊາດປະເທດເພິ່ນໝົດລະ ແຕ່ວ່າກໍເປັນຄົນລາວເຮົາ ຄົນອາເມລິກາເຊື້ອສາຍລາວ ຫຍັງປະມານນີ້ຫັ້ນນະ. ອັນນີ້ລົດເຂົາເຈົ້າມາລົງສົ່ງແຂກ ລົດມາ. ແຂກຕ່າງປະເທດມັນກໍມາລໍແຖວນີ້ຫຼາຍ ອາເມຊອນ ອາເມຊອນກໍມີ. ເບື້ອງນັ້ນເຂົາເຈົ້າຂາຍອາຫານການກິນກໍມີຫຼາຍຢ່າງຢູ່. ເຮົາຊິອອກທາງນີ້ແລ້ວກໍກ້ຽວໄປທາງນັ້ນພຸ້ນ ບາດກັບ. ໂອ້ ຄົນຫຼາຍເນາະ. ລົດຄັນນັ້ນໄປຜິດແລ້ວ ທຳມະດາຈະເຂົ້າໄປທາງນີ້ບໍ່ໄດ້ ລົດຄັນນັ້ນມາຢ່າງດຽວ ວ່າລາວມາຜິດແລ້ວລົດຄັນນັ້ນ ສອງຄັນໄປຢ່າງດຽວ. ທຳມະດາມັນມາແຕ່ທາງເບື້ອງທາງໜ້າເຮົາມາຢ່າງດຽວ. ຮ້ານຟອກຮ້ານເຝີ. ໂອ້ ອັນນີ້ເຂົາເຈົ້າເຂົ້າໄປວັດນີ້ນະ. ໂອ້ ມັນເປັນວັດ. ໂອ້ ເຂົາເຈົ້າເອົາລົດເຂົ້າໄປຈອດໃນ. ນີ້ກໍເປັນໂຮງແຮມສູງເລີຍ. ເບື້ອງນີ້ເປັນເບຍນີ້ ຮ້ານເບຍຄາເຟ. ຄາເຟເບຍ. ອັນນີ້ເປັນຮ້ານເສື້ອຜ້າ. ຮ້ານອາຫານ ມີຫຼາຍເດີ ອາຫານເຂົາເຈົ້າກໍໄດ້ ເຂົາເຈົ້າໃສ່ເປັນພາສາອັງກິດ ເຮົານີ້ງົງເລີຍ ເຮົາເບິ່ງແຕ່ຮູບເອົາ. 7 ໂມງ 8 ໂມງ ມີຫຼາຍ ອາຫານການກິນເນາະ ເຕັມ. ນີ້ຄືໂຮງແຮມ ສູງເລີຍ. ຢູ່ນີ້ນີ້ໄກສະຖານທີ່ທ່ອງທ່ຽວ ໃກ້ບ່ອນຢູ່ບ່ອນກິນເນາະ. ມີຫຼາຍຢ່າງຢູ່ ອາຫານການກິນ ລາວໆ ຢູໂຣບ ຢູໂຣບກໍມີປະປົນຢູ່ ເຫຼົ້າເບຍ ຄົບ. ອາຫານ ປີ້ງປູປີ້ງປາ. ເມນູອາຫານເຕັມເລີຍ ຫຼາຍແນວ. ເລາະເພິ່ນກໍຂອບໃຈ ມີຫຼາຍແນວເນາະ ອາຫານການກິນ. ລົດໃຫ້ເຊົ່າກໍມີນີ້ ປີ້ລົດ ປີ້ຍົນ ປີ້ລົດໄຟ ບໍລິການວີຊາ ມີຄົບໃນຢູ່ນີ້ກໍໄດ້. ຕົວນີ້ກໍ ໂອ້ ຫຼາຍທຸກຄົນເອີຍ ອາຫານການກິນ. ນີ້ ເບກອກເບເກີນີ້ ມີໝົດເລີຍເນາະ ມີທັງຂອງຕ່າງປະເທດ ທັງຂອງແບບລາວເຮົາ. ມີຫຼາຍຢ່າງ. ໄປເນາະ ໄປພຸ້ນຕໍ່ ເບິ່ງບັນຍາກາດສົດທຸກຄົນ. ບໍ່ໄດ້ມາເລາະດົນເຕີບ ໄດ້ລະບໍ ປະມານເດືອນໜຶ່ງ ເດືອນປາຍເນາະ. ແຂກທີ່ເພິ່ນມາເລາະແຖວນີ້ກໍມີທັງພາຍໃນ ມີຕ່າງປະເທດ ຄົບ. ອັນນີ້ກໍໂຮງແຮມຄືກັນ ອັນນີ້. ແຂກຢູໂຣບ ຢູໂຣບເພິ່ນກໍນັ່ງກິນຈິບໆ ບອຍ ຈິບໆ ວາຍ. ໂອ້ ອັນນີ້ມີນັ່ງຄັກເນາະ ເປັນໂຊຟາເລີຍນີ້ ນັ່ງຈິບໆ. ຢາກນອນກໍຂຶ້ນໄປນອນ ມານອນນີ້ ແລ້ວກໍລົງມາຈິບໆເບຍ. ຢາກໄປທ່ຽວກໍໄປທາງຫຼັງ ເຂດທາງຫຼັງຫັ້ນ ເຂດແຄມຂອງ. ໂອ້ ສະບາຍທຸກຄົນເລີຍ. ອັນນີ້ເປັນແລນມາກຂອງເມືອງວຽງຈັນ ຈຸດທ່ອງທ່ຽວໃນເມືອງວຽງຈັນ ເວົ້າໄປລະ ເປັນແບບປະມານນີ້ເນາະ ເປັນຈຸດແລນມາກ ຈຸດທ່ອງທ່ຽວ ຈຸດທ່ອງທ່ຽວໃນເມືອງວຽງຈັນ. ແຂກມາທ່ຽວກໍມີທັງຄົນລາວ ຄົນຈີນ ຄົນຕ່າງປະເທດເຕັມນີ້ ເຫັນບໍ່? ເພິ່ນມານີ້ເປັນກຸ່ມເປັນກຸ່ມ ທັງຜູ້ຊາຍຜູ້ສາວຄົບ. ມີອາຫານເກົາຫຼອກເກົາຫຼີ ຊີ້ນດາດເກົາຫຼີ ໂກກິ ບັກຫຼາຍໆ ເມນູຂອງເພິ່ນ ສັບຊິກິນເນາະ. ບໍ່ຢ້ານດອກວ່າຫິວນີ້ ເຕັມອາຫານການກິນນະທຸກຄົນເອີຍ. ຄົນທີ່ມີເງິນຈ່າຍ ຢາກກິນອາຫານຖືກອາຫານແພງ ຄົບເຊັດ. ອັນນີ້ເປັນຖະໜົນເສດຖາທິລາດເນາະ ເບື້ອງນັ້ນຈະມາແຕ່ທາງວັດໄຕພຸ້ນແຫຼະ. ນີ້ລົງໄປກໍສອດໃສ່ຫໍຄຳພຸ້ນ. ນີ້ເຂດນີ້ນີ້ ອາຫານການກິນ ເຫຼົ້າເບຍເຕັມ. ຮ້ານກິນດື່ມໃນເມືອງ ໂຊນໃຈກາງເມືອງ ມີຫຼາຍອັນຫຼາຍແນວ ແນວຢູ່ແນວກິນນະ ເຕັມບ່ອນຫຼິ້ນບ່ອນທ່ຽວບ່ອນກິນ ສົດ ເບຍສົດ ເບຍສົດກໍມີ. ໂອ້ ທາງນັ້ນເປັນອາຫານເກົາຫຼີເນາະ. ອາຫານເກົາຫຼີກໍມີ ອາຫານຈີນກໍມີ ທຸກຄົນເລາະຢູ່ເຂດນີ້. ຄົນເກົາຫຼີເພິ່ນມາຢູ່ບ້ານເຮົານີ້ກໍຫຼາຍ. ເອົາ ຂ້າມໄປທາງນັ້ນເນາະ. ໂອ້ ລົດມາທາງໜ້າ. ນີ້ ອັນນີ້ກໍເປັນຮ້ານອາຫານ ຮ້ານອາຫານເກົາຫຼີ ຊູຍຸ ນວດກໍມີ. ຍ່າງເມື່ອຍ ເລາະເມື່ອຍກໍມານວດ ນວດຕີນ ນວດຫຍັງຢູ່ນີ້ມີຄົບ. ເບື້ອງນັ້ນກໍມີຄືກັນ ນວດ. ອັນນີ້ຕຶກອາຄານເກົ່າດົນລະ ແຕ່ວ່າເຂົາເຈົ້າຍັງປະຢູ່ ມັນຍັງບໍ່ມີການປັບປຸງຄືນເທື່ອ. ໂຮງແຮມແສງລາວ ໜ້າຈະຫຼາຍປີແລ້ວແຫຼະ ຕຶກອາຄານໂຕນີ້ 60-70 ປີໜ້າຈະໄດ້ລະ ເຮົາວ່າ. ອາຍຸຂອງຕຶກອາຄານ. ເບື້ອງນັ້ນນວດຫຼາຍ ເປັນຄົນເກົາຫຼີເດ້ ເປັນເຈົ້າຂອງ ມັນເບິ່ງຕິດພາສາເກົາຫຼີ. ໂອ້ ຈີນນຳ ເກົາຫຼີນຳນີ້ ເຂົາເຈົ້າໃສ່ທຸງຊາດຈີນ ທຸງຊາດເກົາຫຼີ ແຕ່ພະນັກງານນວດຈະເປັນຄົນລາວ. ອາຫານການກິນເຕັມເນາະ ຂະໜົມ ເກາະເບເກີ ຫຼາຍໆ ຈຸດຊຸມຊົນ ຈຸດແລນມາກ ຜູ້ຊາຍຜູ້ສາວ ນັກຮຽນນັກສຶກສາ. ຕົວນັ້ນມີນວດເປັນຫຼາຍ ໝາກໝອກໝາກໄມ້ ມື້ສວຍເຮົາກໍມາທາງນັ້ນເລີຍ ມື້ສວຍ ມື້ສວຍເຮົາມາທາງນີ້ ຈັກໜ້ອຍເຮົາຊິເລາະໄປທາງເບື້ອງ ແຕ່ຕອນນີ້ຕ້ອງເຂົ້າໄປນີ້ເລາະເບິ່ງໂຊນໃນນີ້ ກໍກ້ຽວອອກມາ. ທາງເທິງຫັ້ນມີເບຍເດ້ ຂຶ້ນໄປເທິງຫັ້ນ ນັ່ງກິນຢູ່ເທິງ ເອົາຫຼອກກະແລັມມີໝົດເນາະ. ເຮົາຈະເອົາໂທລະສັບຖ່າຍລົງອັນນັ້ນກ່ອນ. ແຂກຫຼາຍ ນັກທ່ອງທ່ຽວກໍຫຼາຍ ມາເປັນກຸ່ມເປັນກຸ່ມເລີຍ. ຂະໜົມເຂົ້າຕົ້ມ ຂອງຫວອກຂອງຫວານ ໂອ້ ເຕັມ. ສຳລັບອາຫານການກິນນີ້ແມ່ນຫຼາຍເນາະ ຄົບ. ບໍ່ຮູ້ວ່າເພງມັນຊິຕິດລິຂະສິດຫຼືບໍ່ຕອນນີ້. ຖ້າມັນຕິດລິຂະສິດ ເຮົາກໍຊິມອດແມ່ນເນາະ. ມີໝາກໝອກໝາກໄມ້ ທຸອອກທຸລຽນເຕັມ. ໂອ້ ເຕັມເລີຍ 129,000 ຕໍ່ກິໂລ. ຮ້ານທຸລຽນເຈ້ເວິນ ມີຫຼາຍ ໝາກໝອກໝາກໄມ້ ອາຫານການກິນແບບເມນູທ້ອງຖິ່ນກໍມີຄົບຊຸດ. ນີ້ໝາກໄມ້ກໍມີ. ອັນນີ້ມັນຂະໜົມຈີນທີ່ ນີ້ຄົນຈີນຂາຍອັນນີ້. ອັນນີ້ 25 ອັນນີ້ສອງ 25,000. ໂອເຄ ເຢຊູກໍມີຫຼາຍເນາະ. ເຂົ້າທາງນີ້ຊະ ກ້ຽວທາງນັ້ນ ມີຫອຍ. ອັນນີ້ເອົາສອງເນາະ. ແຕ່ງອັນນີ້ໃສ່ຂຶ້ນມາເລີຍ. ໂອ້ ບາງຮ້ານດູເຂົ້າເລີດເນາະ ມັນຈະມີຄົບອັນນີ້ ເຂົ້າຜອກເຂົ້າຜັດ ປີ້ງໝາກຟອກໝາກເຂືອ ແຊລມອນ ອັນນີ້ ແຊລມອນ ແຊລມອນ. ໝາກໝອຍທອດ ມີຫຼາຍເມນູເນາະ ບໍ່ຫຼາຍປານໃດນີ້ ທຳມະດາຈະຫຼາຍກວ່ານີ້. ອັນນີ້ແມ່ນຫຍັງ? ອໍ ເລມອນນ້ຳເຜິ້ງໂຊດາ. ອາຫານຈີນກໍມີ ສູດຄົນລາວກໍມີ. ໄອທີກໍມີຄົບ ເອີ້ນວ່າຢາກຄົບເລີຍເດ້. ອາຫານລາວ ເຂົ້າລາວ. ໂອ້ ຄົນຫຼາຍແທ້ໂຊນນີ້. ນີ້ຄົນທາງນັ້ນໄປເຕັມເລີຍ. ເຂົ້າ ອັນນີ້ກໍມີຄົບຊຸດ ເຂົ້າຊອຍ. ອັນນີ້ອາຫານລາວເດ້. ໝາກໝອກໝາກໄມ້. ໂອ້ ນີ້ຄົນຫຼາຍເນາະ. ໂອ້ ມາໂຊນນີ້ຄົນຫຼາຍ. ໂອ້ ນີ້ກໍຄົນຫຼາຍເນາະ ເຂົ້າຫຼາຍ ນົມໝົກນົມໜຽວ. ໂອ້ ທາງນີ້ກໍຫຼາຍ ທາງນີ້ກໍຫຼາຍ. ນີ້ ໂອ້ ໄຟ ໂອ້ ທາງນີ້ກໍໄດ້. ສ່ຳນີ້ບໍ່ຫຼາຍປານໃດ ທຳມະດາຈະແໜ້ນກວ່ານີ້ ທຳມະດາ. ບາງຮ້ານກໍບໍ່ໄດ້ເປີດເນາະ. ອັນນີ້ມັນຫຍັງ ປີ້ງ ໂອ້ ໝາລ່າ ຄົບຊຸດ. ເຂົ້າຫໍ່ເຂົ້າຜັດ. ໂອ້ ມາໂຊນນີ້ຄົນຫຼາຍ. ນີ້ຂອງຈີນ. ເມນູຂອງຈີນກໍມີ ເຂົ້າໜອກ ເຂົ້າໜຽວ ເຂົ້າຂາໝູ ມີຄົບ. ທາງໃນຈະມີບຸບເຟ. ໂອ້ ອັນນີ້ຄັກ ນີ້ ຕວດໆຢູ່ເລີຍ. ໂອ້ ຄົນເຕັມເລີຍທາງໃນ ກວ້າງຂວາງເນາະ. ປີ້ງປາປອກ ປາໝຶກ ອາຫານທະເລ ໂອ້ ມີຄົບຊຸດທຸກຄົນເລີຍ. ເມນູອາຫານເຕັມ ສ່ຳຊິຢູ່ຊິກິນແຫຼະ ມານີ້. ຂົ້ວໝໍ້ຂົ້ວແມງ ມີຫຍັງມີໝົດ. ອັນນີ້ຫອຍ ດຽວເຮົາລົງໄປທາງລຸ່ມນິດໜຶ່ງກ່ອນ. ໂອ້ ອັນນີ້ຫອມ. ໂອ້ ຫຼາຍທຸກຄົນເອີຍ ອາຫານການກິນນີ້. ນັ່ງຍາວເຂົ້າໄປໃນສຸດ ສອງຂ້າງເຕັມເລີຍ. ຍັງຍາວໄປລຸ່ມພຸ້ນເດ້ ລ້ຽວກັບແລ້ວເນາະ ກັບຂຶ້ນທາງເທິງແລ້ວ. ໂອ້ ທາງເທິງ ຮ້ານກັບ. ຜູ້ໃດມາພັກຢູ່ໂຮງແຮມນີ້ ນີ້ງ່າຍເລີຍ ລົງມານີ້ເປັນບ່ອນຊື້ຢູ່ຊື້ກິນເລີຍ ບ່ອນຫຼິ້ນ ບ່ອນກິນ ບ່ອນທ່ຽວ ຢູ່ນີ້ເລີຍ ຄົບຈົບ. ນີ້ອາຫານຫຼວງພະບາງກໍມີ. ຫຼາຍເນາະ ອາຫານ ປິ່ນເຕົ້າຫູ້. ໂອ້ ອັນນີ້ເປັນແບບນີ້ ຕີນໄກ່ດອງແຊບ ໝາລ່າຕີນໄກ່. ອັນນີ້ຫອຍແຄງ ຫຼາຍເນາະ ເມນູເນາະ ໝູກອບ ໝູກອບ. ໄປ ເຮົາຂຶ້ນທາງນີ້ແລ້ວກໍເລາະອອກທາງນັ້ນພຸ້ນ. ມີສົ້ມ ນ້ຳໝາກກ້ຽງອັນນີ້. ໂອ້ ທາງໃນ ຮ້ານຂາຍຢົກຂາຍຢາກໍມີ. ເຮົາຊິເລາະຂຶ້ນໄປທາງໜ້າພຸ້ນແຫຼະ ພາເບິ່ງບັນຍາກາດສົດໄປ. ຕູ້ກົດເງິນຢູ່ນີ້ກໍມີ ATM. ໂອ້ ທາງໃນນີ້ເຂົາເຈົ້າກຳລັງເຮັດໃໝ່ນີ້ ອ້ອມສັງກະສີຢູ່ ກຳລັງປັບປຸງ. ຄົນຫຼາຍທຸກຄົນ ເບິ່ງທາງຫຼັງເຮົາ. ໂອ້ ຄົນບັກຫຼາຍໆ ຕອນນີ້ຍັງ ຖ້າຫຼາຍແທ້ຕ້ອງຫຼາຍອີກເດ້. ເຈົ້າຂາຍດອກໄມ້. ໂອ້ ໂອ້ ມີດອກໄມ້ ເຂົາເຈົ້າຂາຍຫຼຽນຢູ່. ອັນນີ້ເຂົາຂາຍມັນ. ໂອ້ ຫຼາຍເນາະ. ກຸ້ງແຊ່ ກຸ້ງແຊ່ນ້ຳປາ. ໄອຊອກໄອຄຣີມນີ້ກໍມີ. ລາດໂຣຕີແຊບ ຂາຍເສື້ອຜ້າເຄື່ອງນຸ່ງ ນີ້ເປັນບັນຍາກາດຊຸມຊົນເຂດທ່ອງທ່ຽວ ແລນມາກໃນເມືອງເນາະ. ອ້າ ຄົນຫຼາຍ ລົດຫຼາຍ. ອັນນີ້ເປັນຮ້ານຄ້າ ອັນນີ້ ມີຂອງເຂົ້ານີ້ກ່ຽວ ອັນນັ້ນກໍໄດ້. ໂອ້ ເຢັນຂະໜາດເຂົ້າມາ. ໂອ້ ມີຫຼາຍຢ່າງເດີ ເປັນດອກແວ່ນຕາ ເກີບ ມັນຈະມີເຕັມເນາະ ມີຊັ້ນສອງ ໂອ້ ຫຼາຍເດີເຄື່ອງ ເປັນອອກເປັນເນມ ກະປົກກະເປົາ ຄົບຊຸດ 250,000 ບໍ່ແມ່ນໜັງເດ້ນີ້ ແພງ ລຸ້ນຂອງດີ ກະປົກກະເປົາເນາະ ເດີນທອກເດີນທາງມີຄົບເດີທຸກຄົນ ຢູ່ໃນນີ້ ນີ້ ຫຼາຍ ມາອອດທາງນີ້ເລີຍ ໂອ້ ຫຼາຍທຸກຄົນນີ້ ງານໄປ ກະປົກກະເປົາ ໂອ້ ອອກມາທາງນີ້ມີຮ້ານອາຫານ ອາຫານທີ່ອອກມາ ໂອ້ ເຈົ້າກິນອາຫານໄດ້ສະບາຍ ມີຫຼາຍແນວຢູ່ ອາຫານລາວ ຊູຊິ ຊູຊິ ໂອ້ ທາງໜ້າມີດິມອະ ອັນນີ້ໜ້າຈະກຳລັງປັບປຸງຢູ່ນະ ໂອ້ ຊັ້ນສອງນີ້ເປັນຮ້ານຄ້າເດີທຸກຄົນ ມື້ໜ້າກ່ອນຊິພາຂຶ້ນຊັ້ນສອງນຳ ອາຫານຈີນ ນີ້ມີລິບຂຶ້ນຢູ່ທາງນັ້ນພຸ້ນນຳ ຊັ້ນສອງ ຊັ້ນສາມ ມີດິມອະຢູ່ໃນນີ້ນຳ ໂອ້ ຫຼາຍ ເຝີ ໝໍ້ດິນ ນາຍກອນ ເບື້ອງນັ້ນຈະເປັນດິມອະ ທາງໜ້ານີ້ອອກໂຊນທາງໜ້າພຸ້ນນະ ນີ້ເຂົາເຈົ້າກຳລັງປັບປຸງຢູ່ອັນນີ້ນະ ຖ້າເຂົາເຈົ້າເຮັດແລ້ວນີ້ເຂົ້າມາ ໂອ້ ຄັກເກີນ ນີ້ກໍກຳລັງປັບປຸງຢູ່ ພາເຂົ້າມາເລາະເບິ່ງເນາະ ທຳມະດາຕ້ອງອອກໄປທາງນັ້ນເດ້ ລຽບທາງແຄມ ແຕ່ວ່າຢາກມາເບິ່ງທາງນີ້ນຳ ດຽວນີ້ເຂົາເຈົ້າກຳລັງແປງຢູ່ ເປັນຮ້ານອາຫານ ປິດ ຍັງບໍ່ທັນເປີດເທື່ອ ສອດອອກມາທາງນີ້ບັດນີ້ ວຶບ ນີ້ ສອດທາງນັ້ນເລີຍ ມາທາງນີ້ ອາຫານການກິນເຕັມ ເຂົາມີອາຫານເນາະ ນັ່ງກິນຢູ່ໃນນີ້ເລີຍ ສະບາຍ. ສັ່ງກັບບ້ານກໍໄດ້ ກິນຢູ່ນີ້ກໍໄດ້ ແລ້ວແຕ່ຄວາມສະດວກ. ໂອ້ ນີ້ຄົນຂາຍຫຼາຍ ສອງສາມຄົນພຸ້ນນະ ເສີຍ ແຕ່ຂາຍດີ. ທຳມະດານີ້ເຮົາຕ້ອງຍ່າງອອກມາບ່ອນນີ້ ແຕ່ວ່າເຮົາລິດເຂົ້າໃນຕົວນັ້ນພຸ້ນ ແລ້ວມາສອດອອກພີ້. ນີ້ ທຳມະດາເຮົາຄິດວ່າຊິມານີ້ ແຕ່ວ່າເຮົາເຂົ້າຫັ້ນກ່ອນ ມື້ໜ້າຈຶ່ງເລາະມາທາງນີ້ເນາະ ເລາະທາງໃນ ຕາແອຜ່ານເຂົ້າມາ. ຄົນຫຼາຍທຸກຄົນ ນີ້ແລງມາແລ້ວນະ. ເຮົາເລາະມື້ນີ້ຍັງແມ່ນທຳມະດາ ມື້ຫຼາຍໆ ໄປຈົນບໍ່ໄດ້ພຸ້ນແຫຼະ ອີບຈີ່ໄປແຫຼະ. ນີ້ກໍມີຮ້ານຂອງຮ້ານຄ້ານຳຢູ່ໃນນີ້ ບອກນ້ຳປັ່ນ ມີຄົບທຸກຄົນເດ້ ມີຮ້ານສະດວກຊື້ ໄອຕຣອກ ໄອຕິມ ນີ້ມັນກໍມີ ເຂົ້າປຽກ ມີໂຄກ ມີໝາກກອກ ເຕັມຫຼາຍ ອາຫານການກິນ ເມນູອາຫານມີຫຼາຍເລີຍ. ເຮົາຍ່າງໄປທາງໜ້ານີ້ກໍສອດອອກທາງແຄມຂອງໄປທາງນັ້ນລະ. ເກົາຫຼີ ອາຫານຈີນອັນນີ້ເນາະ. ຈຸດນີ້ຂຶ້ນກັບເຂດບ້ານຫາຍໂສກ. ນີ້ ອັນນີ້ມີຮ້ານນອກ ຮ້ານນວດ ນວດເທົ້າ ນວດຕີນ. ໂອ້ ຫຼາຍບັນຍາກາດ ຫຼາກຫຼາຍບັນຍາກາດທີ່ພາເລາະພາຊົມອັບເດດ. ນີ້ອາຫານຈີນອັນນີ້. ບາງຄົນເຂົາເຈົ້າກໍກິນຢູ່ນີ້. ນີ້ມາເປີດໃໝ່ເດ້ ຕັດຜົມຊົງສວຍ ເຂົ້າປຽກ. ເບື້ອງນັ້ນຈະມາແຕ່ທາງສະໜາມບິນເດີທຸກຄົນ. ເຂດຄຸ້ມສີຫອມຈະອອກມາສັງຊົນເບື້ອງນັ້ນ. ນີ້ປິດເຮືອນປິດຮ້ານແລ້ວ. ໂອ້ ເຮົາຍ່າງເລາະນີ້ໄດ້ບັນຍາກາດດີກ່ອນເຮົາຂີ່ລົດໄປເນາະ ໄດ້ອອກກຳລັງກາຍນຳ. ໂອ້ ຄັບ ຄັບ ຄັບ. ຈຶບ ຈຶບ ຈຶບ. ອັນນີ້ເຮົາພາເລາະນີ້ເປັນບັນຍາກາດໃນຍາມກາງຄືນທຸກຄົນເດ້. ຖ້າໃນຍາມມື້ສວຍກໍຈະເປັນອີກແບບໜຶ່ງ ອີກສະໄຕໜຶ່ງ. ດຽວເຮົາຍ່າງໄປຂ້າມເລາະເບື້ອງນັ້ນເນາະ. ເບື້ອງນີ້ເຮົາກໍເຄີຍຍ່າງເລາະລະ ໄປທາງເບື້ອງນັ້ນເລາະໄປ. ອາໄສບາງຄົນບາງທ່ານເພິ່ນບໍ່ເຄີຍມາ ບາງຄົນບາງທ່ານກໍມາເລື້ອຍຢູ່ດອກ. ບາງຄົນກໍດົນໆມາເທື່ອໜຶ່ງ ບາງຄົນກໍບໍ່ເຄີຍໄດ້ມາເລີຍກໍມີ. ເບິ່ງຄລິບຂອງເຮົາໄດ້ທຸກຄົນເນາະ ອັບເດດເລື້ອຍໆ. ຮ້ານອັນນີ້ມີຫຼາຍຢ່າງ ຮ້ານອາຫານຕິ ອາຫານເດ້. ນີ້ກໍອາຫານ ເປັນຫ້ອງພັກໂຮງແຮມຕິ ເປັນເຮືອນກໍມີ. ຫຼາຍຢ່າງເນາະ ເຫັນເນາະ ຮ້ານເຂົ້າຂອງ ຄາເຟ. ແຕ່ວ່າຄົນລາວເຮົານີ້ເອີ້ນວ່າແພງຢູ່ ຄ່າອາຫານການກິນນະ. ແຕ່ຄົນຕ່າງປະເທດນີ້ມັນຖືກ ເພາະວ່າຄ່າເງິນເຂົາເຈົ້າສູງເດ້. ແຕ່ວ່າເຮົາຢູ່ເຂດນີ້ນີ້ ຖ້າເຮົາໄປທຽບເອົາລາຍໄດ້ຂອງເຮົາເນາະ ສົມມຸດວ່າມາຈ່າຍຢູ່ແຖວນີ້ນີ້ ສຳລັບຕົວເຮົານີ້ແພງເດ້ ກັບລາຍໄດ້ຂອງເຮົາມາຈ່າຍຢູ່ໃນເຂດນີ້ ສຳລັບຄົນລາວເຮົາບາງຄົນດອກ. ແຕ່ເຮົາຕ້ອງໄປຈ່າຍຢູ່ອີກລະດັບໜຶ່ງອີກຫັ້ນນະ ຄວາມຖືກຄວາມແພງຫັ້ນນະ ຄວາມໝາຍນະ. ຈະເປັນລົດເປັນຊັ້ນແບບນັ້ນ. ແຕ່ຄືເຮົາຊື້ອາຫານການກິນເນາະ ເຮົາເລາະຊື່ໆ ແຕ່ເຮົາຊື້ຢູ່ເຂດນີ້ມັນຈະແພງ ແລ້ວເຮົາໄປຊື້ຢູ່ຈຸດໜຶ່ງອີກ ທາງຢູ່ແຄມທາງ ມັນຈະຖືກກວ່າຢູ່ຈຸດນີ້ອີກ ມັນຫຍັງປະມານນີ້ນະ. ກໍຄືວ່າຫັ້ນແຫຼະເນາະທຸກຄົນເນາະ ມັນເປັນເຂດເສດຖະກິດ ເຂດເສດຖະກິດມັນກໍຈະແພງ ຂຶ້ນກັບສະຖານທີ່ຂອງເຂົາເຈົ້າອີກ ສະຖານທີ່ເຊົ່າຂາຍເຄື່ອງຂາຍຂອງກໍແພງໄປຕາມອັນນັ້ນຂອງມັນ ໄປຕາມຄວາມເໝາະສົມ. ວ່າຢູ່ເຂດນີ້ເຂົາເຈົ້າເຊົ່າທີ່ເຊົ່າຫຍັງກໍແພງເດ້ ມັນເປັນດິນເສດຖະກິດ ດິນເງິນດິນຄຳແຫຼະ ເງິນ ບ່ອນຫາເງິນຫາຄຳເດ້. ອັນນີ້ກໍຮ້ານອາຫານ ບ້ານວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເຂດນີ້. ຮ້ານຂອງເຄື່ອງຍ່ອຍແບບບ້ານໆ ດັ້ງເດີມກໍຍັງມີຫຼາຍຢູ່ ເປັນແບບເຊວອກເຊເວັ່ນ ຊຸບປອກຊຸບເປີກໍມີຫຼາຍ. ລະຄົນທີ່ເຂົ້າມາຊື້ ລູກຄ້າທີ່ມາໃຊ້ບໍລິການ ມັນກໍຈະຕ່າງດຽວ ຄືເຮົາເວົ້າຫັ້ນແຫຼະ. ບາງຄົນກໍມັກເຂົ້າຮ້ານສະດວກຊື້ ເຂົ້າເຊເວັ່ນ ເຂົ້າບິກຊີ ໄປຊື້ແບບນັ້ນ. ບາງຄົນກໍມັກຊື້ຢູ່ຮ້ານແບບບ້ານໆ ຮ້ານຂາຍເຄື່ອງຍ່ອຍຢູ່ນຳບ້ານເຮົາ ນຳເຮືອນ ນຳຮ້ານຍ່ອຍ ຮ້ານຂາຍເຄື່ອງຍ່ອຍ ມັນຫຍັງປະມານນີ້ຫັ້ນນະ. ແລ້ວແຕ່ຂໍ້ສະດວກຂອງໃຜລາວເນາະ ຜູ້ໃດມັກແບບໃດ ສະດວກແບບໃດກໍໄປແບບນັ້ນ ບໍ່ວ່າກັນເນາະທຸກຄົນເນາະ. ແລ້ວແຕ່ເງື່ອນໄຂຂອງໃຜລາວ ຂຶ້ນນຳຜູ້ມັກ. ນີ້ກໍຮ້ານເຫຼົ້າຮ້ານເບຍ ຄົນຫຼາຍຢູ່ເດ້ຮ້ານນີ້ ໂຕະຍັງວ່າງ. ເຮົາຊິໄປຮອດທາງໜ້າ ເຮົາກໍຊິໄດ້ປິດຄລິບແລ້ວເດ້ທຸກຄົນ. ຄລິບເຮົາກໍຍາວສົມຄວນ ຢາກໃຫ້ທຸກຄົນໄດ້ເບິ່ງແບບຈຸໃຈເລີຍ ແບບມາຍ່າງມາເລາະຄືນຳເຮົາເລີຍຫັ້ນນະ ບໍ່ຕັດຕໍ່ ບໍ່ຕົບ ບໍ່ແຕ່ງ ເຫັນສະພາບຄວາມ ບັນຍາກາດຄວາມເປັນຈິງເລີຍ. ນີ້ກໍຮ້ານນະ ໂຮງແຮມອັນນີ້ ມີອາຫານນຳ ຢູ່ລຸ່ມນີ້ ມີໂຕະມີຫຍັງນີ້ ເຂົາເຈົ້າໃຫ້ນັ່ງຢູ່ນີ້ ໜ້າຈະມີບ່ອນນັ່ງຊຸມແຊວອາຫານຕາມຊອກຕາມສັ່ງອີ່ຫຍັງປະມານນີ້ແຫຼະ. ໂຊນທາງໜ້ານີ້ຂາຍອາຫານການກິນອັນນີ້. ຫຼາຍອາຫານການກິນຢູ່ນີ້ກໍໄດ້ ເອົາເຂົ້ານີ້ຜ່ານໄປທາງນັ້ນເນາະ. ໂອ້ ກໍໄດ້ ກິນໝູກິນຫຍັງກໍມີຄົບຊຸດ. ໝອກ ກໍມີປາໝອກ ປາໝຶກ ເຂົ້າໜອກ ເຂົ້າໜຽວ ໄຂ່ລວກ ໄຂ່ໂລ ມີຄົບ ຕ້ອງການແບບໃດ ມັກກິນແບບໃດເນາະ. ອາຫານການກິນນີ້ມີຫຼາຍຢ່າງເລີຍ. ເຂົາມາຊື້ຂອງຢູ່ ມີນ້ຳຈອກ ນ້ຳຈີນກໍມີ. ແລ້ວເຮົາຊິໄດ້ຂ້າມໄປເອົາລົດ ແລ້ວຊິໄດ້ກັບແລ້ວເດ້ບັດນີ້. ໂອ້ ຄົນມາຍ່າງມາທ່ຽວຫຼາຍ. ບາງຄົນເຂົາເຈົ້າກໍຊື້ ແຕ່ເຮົາລະໄປຊື້ຢູ່ບ່ອນຖືກກວ່ານີ້. ລົດມາ ລົດມາ. ນີ້ ອັນນີ້ໂຊນເສື້ອຜ້າ ນີ້ເຂົ້າໄປໃນນີ້ເຕັມ ພວກຢູ່ນີ້ເຕັມ ແລ້ວພວກລົດ ຄົນຫຼາຍເດ້ ມາເຖິງນີ້ ມາກອກຢູ່ນີ້ເຕັມເລີຍ ເປັນສາຍເລີຍ. ກອກນ້ຳຊຸບ ລົດເຮົາຢູ່ໃສວະ ຢູ່ທາງນັ້ນພຸ້ນ. ມື້ສວຍຍັງບໍ່ເຕັມເນາະ ອັນນີ້ນະ ລົດນະ. ບັດນີ້ມາໃຫ້ບໍ່ເຕັມ ລົດຈອກລົດຈັກນີ້. ລົດເຮົາຢູ່ທາງນີ້ ລົດເຮົາ ເອົາລົດແລ້ວກໍຊິກັບລະ. ທ່ຽວໃດວະ? ເຂົາເຈົ້າລົງລຸ່ມບໍ່? ອໍ ຢູ່ຕົວຖັດໄປ. ໃສ່ເຄື່ອງຂາລົງລຸ່ມເລີຍ. ເຮົາຄືຈອດຢູ່ບ່ອນນີ້. ໂອ້ 762 ທີ່ເຂົາເຈົ້າລົງລຸ່ມຢູ່ກ່ອນ. ເຈຢູ່ໃສບັດນີ້? ໄປກັບ. ຮ້ອນຂະໜາດທຸກຄົນເອີຍ ເລາະແທ້ເລາະວ່າເນາະ. ແລງໆມານີ້ເປັນປະມານນີ້ແຫຼະ. ອັນນີ້ຍັງບໍ່ຫຼາຍ ປົກກະຕິຈະຫຼາຍກວ່ານີ້. ບາງມື້ນີ້ ໂອ້ ຫຼາຍໆ. ທີ່ໃຫ້ເຂົ້າທີ່ນີ້. ໂອ້ ລູກສາວຍ່າງຢູ່ມັນຫຼາຍແທ້. ພົບກັນໃໝ່ເດີທຸກຄົນ ຄລິບນີ້ກໍຊິໂຈະສ່ຳນີ້ລະ. ສົມຄວນເນາະ. ເອົາ ພົບກັນໃໝ່ເດີທຸກຄົນ ສະບາຍດີ.